ຄອບຄົວບັກສົມພອນ, ຄອບຄົວບັກສອນໄຊ, ຄອບຄົວບັກທອງລຸນ, ມຶງລຽບຮ້ອຍໂລດຄັ້ງນີ້ນະ, ມຶງຈະບໍ່ມີອີກ. ບໍ່ໃຫ້ມີອຳນາດອີກ, ບໍ່ໃຫ້ເງີຍຫົວມາຢູ່ໃນອຳນາດອີກບາດນີ້. ບໍ່ເວົ້າຫຼິ້ນໃນເລື່ອງການເມືອງນີ້. ມັນເຮັດໃຫ້ເຮົາເຈັບໃຈ, ມັນເຮັດໃຫ້ເຮົາເສຍຊາດ, ເສຍບ້ານ, ເສຍເມືອງ, ເສຍພີ່, ເສຍນ້ອງ, ເສຍລູກ, ເສຍຫຼານ, ແຕກແຍກກັນໄປທົ່ວໂລກ. ອັນນີ້ແຫຼະ ເຈົ້າຊິມານ້ອມແນມໄດ້ຫວາກັບພວກນີ້ນະ? ຂ້າພະເຈົ້າກໍຝາກຄວາມໄປເຖິງລາຊະວົງນີ້ເອົາແດ່ ຢ່ານ້ອມແນມຫຼາຍ, ຢ່າອ່ອນແອຫຼາຍ. ເປັນຜູ້ນຳຄົນນະ, ເກີດມາເປັນລາຊະວົງນະ, ເກີດມາເປັນບັນພະບຸລຸດນະ, ໃຫ້ມັນສົມກຽດສັກສີແດ່. ຫ້ວຍ ຄັນເວົ້າແທ້ນະ ປ່ຽນແມ້, ປ່ຽນສຸນທະລາເປັນແມ້. ສຸນທະລາບໍ່ມີໂອກາດເກີດເປັນລາຊະວົງເດີ້ ຈັ່ງໄດ້ເວົ້າຈັ່ງຊີ້ນະ. ຢ່າຊິອ່ອນແອຫຼາຍ, ອ້ອມລ້ອມກໍຢ່າຊິອ້ອມກັນໄວ້ຫຼາຍ. ລົງຫາປະຊາຊົນ, ບອກປະຊາຊົນຄວາມຈິງໂລດ. ເຮັດໂລດສະເດັດນັ້ນ. ບອກໂລດ, ນ້ອງຊາຍກໍພາກັນເຮັດໂລດ. ເຂົາຂ້າພໍ່ຂ້າແມ່, ເຂົາຂ້າປູ່ຕາຍ່າຍາຍໂຕເອງ, ບໍ່ມີຫົວໃຈບໍ? ຍັງຊິກັບໄປສະຫວາມິພັກຢູ່ບໍ? ຍັງຄິດວ່າເຂົາຊິເນາະເອົາເຈົ້າໄວ້ຢູ່ບໍ? ເຂົາຊິດັບເຊື້ອດັບໂຄດ ຍັງບໍ່ມີຫົວໃຈບໍ? ນະ ບໍ່ມີຫົວໃຈບໍ? ຂ້າພະເຈົ້າວ່າຄັນບໍ່ມີຫົວໃຈນີ້ ເປັນຄົນຍາກເດ້. ໝານະຕີມັນ ມັນຍັງເຈັບນະ, ມັນຍັງຮ້ອງນະ, ມັນຍັງຕອບໂຕ້ນະ. ອັນນີ້ມະນຸດນະ, ຄົນນະ. ຂ້າພະເຈົ້າສຶກສາມານານແລ້ວກ່ຽວກັບເລື່ອງນີ້ນະ. ອັນມັກແຕ່ໃຫ້ເວົ້າຖືກຫູ, ຄັນເວົ້າຖືກຫູນັ້ນ, ເຂົາບອກຖືກຫູນັ້ນ ເຈົ້າຕາຍເດ້. ຫວານເປັນລົມ ຂົມເປັນຢາເດ້ພີ່ນ້ອງ. ເປັນຕາວ່າງໄປບອກພີ່ນ້ອງມົ້ງເດີ້, ພາກັນສະຫງ່າຜ່າເຜີຍເດີ້, ລວມໂຕກັນຍົກທຸງຊ້າງສາມຫົວຂຶ້ນທຸກບ້ານ. ໂປຣໂມດທຸງຊ້າງສາມຫົວໃຫ້ມັນໄດ້ໃນອາເມລິການັ້ນ, ໃຫ້ອາເມລິການັ້ນ ເຂົາກໍຍັງຍົກໃຫ້. ເຫັນບໍ່ ຢູ່ສະພາບາງລັດນະ? ຢູ່ລັດລໍແວວເຂົາກໍຍົກຊ້າງສາມຫົວໃຫ້, ເຂົາຈົນຕິດຢູ່ໃນສະພາເມືອງເຂົາພຸ້ນ. ຂ້າພະເຈົ້າກໍໄປແລ້ວ, ແຕ່ຂ້າພະເຈົ້າມາແປກແນວໃດວ່າຊັ້ນ? ແປກໝູ່ຂ້າພະເຈົ້ານີ້ແຫຼະ, ຂ້າພະເຈົ້າຮູ້ຈັກຢູ່ ສອງຜົວເມຍຢູ່ລໍແວວນີ້ນະ. ແປກທີ່ສຸດ, ຫວງຊ້າງສາມຫົວອົກລົກອົກລົກຂຶ້ນຢູ່ຫັ້ນນະ. ບາດນີ້ມາບອກຂ້າພະເຈົ້າປົດບໍ່ໃຫ້ເປັນໝູ່ເຟສບຸກເພິ່ນ. ເພິ່ນຄຽດເພິ່ນຊັງຂ້າພະເຈົ້າພີສັງ. ປ່ຽນໄປແລ້ວດຽວນີ້ນະ, ປ່ຽນໄປແລ້ວ. ໄດ້ເອົາໜ້າທີ່ແຕ່ວ່າມີທຸງເອລິຕາຂຶ້ນໃນລໍແວວລະຈົບຫຼືບໍ່? ອັນນັ້ນມິດຊົງເຈົ້າເທົ່ານັ້ນບໍ? ຝາກຄວາມໄປຫາສະຫາຍໜູເດີ້ ກັບເມຍເດີ້. ອັນນັ້ນມັນບໍ່ແມ່ນການຕໍ່ສູ້, ອັນນັ້ນບໍ່ແມ່ນ. ເອົາທຸງຊ້າງສາມຫົວໄປປັກໄວ້ຫັ້ນເພື່ອກຽດຕົວເອງວ່າຕົວເອງໄດ້ເຂົ້າກັບເມືອງໄດ້ເທົ່ານັ້ນ. ແຕ່ວ່າພີ່ນ້ອງປ້ອງປາຍນັກຕໍ່ສູ້ຢູ່ໃນລັດນັ້ນ ບໍ່ມີຜູ້ໃດຮ່ວມມືເລີຍ, ບໍ່ກ້າເລີຍ. ແມ່ນຫຍັງອັນນັ້ນ? ເປັນຫຍັງບໍ່ໃຊ້ທຸງຊ້າງສາມຫົວທີ່ເມືອງເຂົາສະໜັບສະໜູນແລ້ວນະ ເປັນປະໂຫຍດຕໍ່ສັງຄົມ, ຕໍ່ບ້ານ, ຕໍ່ເມືອງ, ຕໍ່ສັງຄົມໃນລະແວກນັ້ນນະ ໃຫ້ມັນເຂັ້ມແຂງຂຶ້ນ. ເມືອງເຂົາສະໜັບສະໜູນແລ້ວເດ້, ທາງການເຂົາສະໜັບສະໜູນແລ້ວເດ້. ຖ້າຂ້າພະເຈົ້ານະ, ຖ້າເມືອງເຂົາເຮັດແບບນັ້ນໃຫ້ນະ, ໂອ້ ຂ້າພະເຈົ້າສະຫຼອງໃຫຍ່ທຸກປີແລ້ວ, ຈັດງານຂຶ້ນສະຫຼອງໃຫຍ່ທຸກປີແລ້ວ. ອັນນີ້ລະວ່າແຍ່ງກັນ, ແຍ່ງກັນເລື່ອງປັກສະຕາຕຸຍ, ປັກອະນຸສອນສະຖານ, ແຍ່ງກັນເລື່ອງເປັນຜູ້ນຳ. ຂ້າພະເຈົ້າກໍໄປແລ້ວຄັ້ງໜຶ່ງ ໄປສະໜັບສະໜູນ, ແຕ່ໄປເບິ່ງແລ້ວມັນບໍ່ໄປບໍ່ມາ ພີ່ນ້ອງ. ຜູ້ໜຶ່ງກໍຢາກຊື້ເອົາ, ຢາກຍຶດເອົາເປັນຂອງຕົວເອງ, ແຕ່ວ່າບໍ່ເຮັດຫຍັງ. ຂ້າພະເຈົ້າເຫັນເບິດແລ້ວ, ເຫັນທາດແທ້ແບບນີ້ເບິດແລ້ວ. ມັນບໍ່ໄປແບບນີ້ນະ. ຖ້າເຈົ້າມີນະ, ເຈົ້າຕ້ອງເປັນຈຸດລວມຄົນຢູ່ຫັ້ນ. ເຈົ້າລວມບໍ່ໄດ້, ເຈົ້າກໍມີໝູ່ທົ່ວໂລກຕົວະລວມກັນນະ. ອັນນີ້ບໍ່, ບໍ່ເຮັດ. ແປກປະຫຼາດບໍພີ່ນ້ອງ? ລາວໄປບັງໄວ້ຊື່ໆ ບັງໄວ້ຊື່ໆ ໃຊ້ປະໂຫຍດບໍ່ໄດ້ນະ ບັງໄວ້. ເຈົ້າຕ້ອງຮູ້ຈັກ ເຂົາສະໜັບສະໜູນທຸງເຈົ້ານັ້ນນະ ແປວ່າເຂົາສະໜັບສະໜູນການເມືອງເຈົ້າແຫຼະ. ເຈົ້າຕ້ອງເປັນນັກການເມືອງ ເປັນນັກຕໍ່ສູ້ ບໍ່ແມ່ນເຈົ້າຊິຮັກສາແຕ່ທຸງເທົ່ານັ້ນ. ເປົ້າໝາຍຂອງເຂົາຮັກສາທຸງກໍຄືຮັກສາຊາດ, ຮັກສາກຽດສັກສີຂອງເຈົ້າ ແລະ ຮັກສາເມັມເບີຂອງເຈົ້າໃຫ້ມັນເຂັ້ມແຂງ. ເຈົ້າກໍຕ້ອງເອົາເມັມເບີທົ່ວໂລກ. ອັນນີ້ລະຫວາ ຂ້າພະເຈົ້າກໍເລີຍໝົດຫວັງ. ບັດປາຍມັນມາ ເພິ່ນບອກໃຫ້ຂ້າພະເຈົ້າປົດຊື່ອອກຈາກເປັນໝູ່ກັບເພິ່ນ ໃຫ້ລຶບອອກວ່າຊັ້ນ. ມັນສະເທືອນເພິ່ນ. ຂ້າພະເຈົ້າກໍລະງົງ ຄືສົງໄສຊິເຂົ້າໃຈຜິດ. ບັດໄລ່ໄປໄລ່ມາລະ ໂອ້ ລາວເປັນຍາດກັນກັບອີຕານັ້ນຢູ່ເມືອງຝຣັ່ງເນາະ. ອີຕາທີ່ດ່າແຊະຂ້າພະເຈົ້າຢູ່ຕະຫຼອດຫັ້ນນະ. ອີຕາຫຍັງ? ລາວບໍ່ແມ່ນລາວຕາຍແລ້ວບໍ? ຜູ້ໃດຮູ້ຈັກ? ລາວຢູ່ເຢຍລະມັນຫັ້ນນາ ອີຕານັ້ນນະ. ເຈົ້າລາວກໍດ່າ ຜູ້ໃດລາວກໍດ່າເບິດ ອີຕານັ້ນນະ. ຕອນຢູ່ແພວທອກເຮັດຫຍັງບໍ່ເປັນ ຂ້າພະເຈົ້າກໍສອນຈົນເມື່ອຍຂ້າມມື້ຂ້າມຄືນ ອີຕານັ້ນນະ. ດຽວນີ້ງຽບໄປແລ້ວຕິບໍ? ຢູ່ເຢຍລະມັນເດີ ລາວຢູ່ເຢຍລະມັນ. ນີ້ແຫຼະ. ໂອ້ ອີຕານັ້ນຄືຊິເປົ່າຫູເບິ່ງຊົງນີ້. ຕັ້ງແຕ່ກີ້ກໍໃສ່ຮ້າຍປ້າຍສີຂ້າພະເຈົ້າບໍ່ນ້ອຍເດ້ ອີຕານັ້ນນະ. ເປັນຫຍັງ? ຂ້າພະເຈົ້າບໍ່ໃຫ້ເພິ່ນແຊະປະເທດໄທ. ເພິ່ນຊິດຶງພວກເຮົາໄປຕົກນຳນ້ຳສ້າງນຳເພິ່ນ. ເພິ່ນແຊະລັດຖະບານໄທ, ເພິ່ນແຊະຜູ້ນຳຂອງປະເທດໄທ. ຂ້າພະເຈົ້າວ່າ ເຈົ້າຢ່າຊັກເສິກເຂົ້າບ້ານ, ເຈົ້າຢ່າຫາເລື່ອງໃຫ້ເຂົາຊັງຄົນລາວໃດ. ປາກເຈົ້າຫັ້ນມັນບໍ່ດີນະ. ຂ້າພະເຈົ້າເວົ້າຈັ່ງຊີ້ໃດ. ປະເທດໄທ, ຄົນໄທ, ພີ່ນ້ອງຄົນໄທນະ ເຮົາຍັງຈະໄດ້ຜ່ານກັນ, ເຮົາຍັງຈະໄດ້ອາໄສກັນ. ການເວົ້າຕ້ອງເກງໃຈ, ການເວົ້າຕ້ອງຄິດເຖິງແດ່. ຂ້າພະເຈົ້າວ່າຈັ່ງຊີ້ແຫຼະ. ຊື່ເພິ່ນວ່າຄຳເບັງ ມະນີແສງ ພີ່ນ້ອງ. ມັນລະຕົກຢູ່ໃນນີ້, ກ່ຽວໄປກ່ຽວມາລະຢູ່ໃນນີ້, ປາກເນົ່າກໍຢູ່ໃນນີ້, ປາກເໝັນກໍຢູ່ໃນນີ້. ບໍ່ຄິດເຖິງການເມືອງ ໂປລິຊີ ຕ້ອງຄຳນຶງເຖິງຄວາມປອດໄພຂອງລູກຫຼານໂຕເອງ. ລູກຫຼານເຮົາຍັງເຕັມຢູ່ເມືອງໄທນະ. ແມ່ນບໍ່ລະ? ຕ້ອງໄດ້ອາໄສໄພເພິ່ງຊຶ່ງກັນແລະກັນ. ຄົນລາວຄົນໄທຕ້ອງໄດ້ອາໄສໄພເພິ່ງຊຶ່ງກັນແລະກັນ. ຂ້າພະເຈົ້າກໍເວົ້າຈັ່ງຊີ້ໃດ໋. ເພິ່ນລະບໍ່ຖືກໃຈຕິ? ຊິໃຫ້ຂ້າພະເຈົ້າມາເປັນແບບເພິ່ນບໍ່ໄດ້. ຂ້າພະເຈົ້າຄຳນຶງໜ້າຄຳນຶງຫຼັງໄດ໋, ຊິເຮັດຫຍັງກໍໄດ້, ເວົ້າຫຍັງກໍໄດ້. La première fois ຄັ້ງທຳອິດ ກໍດີໃຈນຳລາວນອກ, ຫວັງວ່າຊິໄດ້ຜູ້ນຳທີ່ດີແທ້ຈິງ, ກອບກູ້ເອກະລາດ. ຟັງອ້າຍສຸນທະລາມາເວົ້າຄືເປັນແບບນີ້ເນາະ ເນາະຄັບ. ກະເປັນ, ແຕ່ເຮົາກໍຕ້ອງເຕືອນສະຕິກັນ ນ້ອງທະນະພອນ. ລາຊະວົງນະເພິ່ນອ່ອນໂພດ, ເພິ່ນນ້ອມແນ້ມໂພດ. ເຮົາກໍຝາກເມສເຊັດໄປເຖິງ. ບໍ່ແມ່ນວ່າແຕະບໍ່ໄດ້ ເວົ້າບໍ່ໄດ້ເດ້, ເວົ້າໄດ້ເດ້, ຝາກໄດ້ເດ້. ບໍ່ແມ່ນບ້ານເມືອງດີແລ້ວຈັ່ງຊິຢາກມາປົກຄອງ, ບັດສູ້ບໍ່ໄດ້ເດ້. ມັນຕ້ອງເວົ້າຄວາມຈິງເດ້ ນ້ອງທະນະພອນ. ດັ່ງນັ້ນ ເພິ່ນເຄື່ອນໄຫວຫັ້ນຍັງບໍ່ພໍ, ຍັງບໍ່ພໍໃດ໋, ຕ້ອງແອັກຕິບກວ່ານັ້ນອີກໃດ໋, ຕ້ອງຊອກຄົນຊ່ຽວຊານເຂົ້າໄປຮ່ວມມືໃດ໋. ອັນນີ້ມີແຕ່ອ້ອມຂ້າງສາມຄົນເທົ່ານັ້ນ. ໄປເປີດວັດເປີດວາເທົ່ານັ້ນບໍ່ໄດ້, ບໍ່ພໍ. ລາວແດງເຂົາບໍ່ໄດ້ເຮັດຄືເຈົ້າໃດ໋. ເຂົາຕໍ່ສູ້ເອົາບ້ານເອົາເມືອງອຳນາດນີ້ນະ, ເຂົາແຍ່ງອຳນາດນີ້ນະ, ເຂົາບໍ່ໄດ້ໄປເປີດວັດໃດ໋, ເຂົາບໍ່ໄດ້ໄປເປີດວັດໃດເດີ. ເຂົາໄປຫາສະມາຊິກໃດ໋, ເຂົາໄປດຶງເອົາຄົນປ່າຄົນດົງມາໃດ໋. ຟັງຂ້າພະເຈົ້າເວົ້ານີ້ນະ, ເຂົາໃຊ້ຄົນບໍ່ຮູ້ໜັງສືພຸ້ນໃດ໋ມາທຳລາຍເຈົ້ານະ. ອັນນີ້ຄົນທົ່ວໂລກ, ເຈົ້າເອົາເປັນສະມາຊິກໄດ້, ເຈົ້າໄປ ຫາເຂົາໄດ້, ເຈົ້າໄປວິງວອນເຂົາໄດ້, ເຈົ້າໄປນົບເຂົາໄດ້, ເຈົ້າໄປຊອກເອົາໄດ້ກຳລັງເຈົ້າ. ຄົນແຕ່ລະຄົນມີເງິນ, ມີກຳລັງ, ມີພະລັງ, ເຈົ້າເປັນຫຍັງບໍ່ເຫັນ? ຫຼືວ່າມັນບັງຕາໄວ້ບໍ? ມັນປິດຫູປິດຕາໄວ້ບໍ? ຫຼືວ່າມີຄົນແນະນຳທາງບໍ່ແມ່ນບໍ? ນີ້ ງຽບຢູ່ ກໍຫາສະມາຊິກຕົວະ. ນີ້ ຮັກສາພະອົງແທ້ເດີ ປີເຕີ ຫວັງ ຮັກສາ, ແຕ່ພະອົງກໍຕ້ອງຮັກສາຄົນເດ້, ບໍ່ແມ່ນແຕ່ໃຫ້ຄົນຮັກສາພະອົງເດ້, ພະອົງຕ້ອງຂະຫຍາຍມວນຊົນ. ສະມາຊິກຂອງລາຊະວົງສະຖາບັນຕ້ອງຂະຫຍາຍ. ຄົນທີ່ແຕ່ງຕັ້ງໄວ້ແລ້ວ ເຈົ້າຕ້ອງປະສານງານ. ອັນນີ້ງຽບ ມິດ ມິດປານຫອຍໄຂ່. ມັນຊິເປັນໄປບໍ? ບ້ານເມືອງມັນຊິເປັນໄປບໍ? ນີ້ ຄືແຕ່ກ່ອນກໍຍັງໄຄເດ້. ການແຕ່ງຕັ້ງໄວ້ ຂ້າພະເຈົ້າເຮັດໜ້າທີ່ເຕັມທີ່ແລ້ວ, ແຕ່ການປະສານງານຍັງບໍ່ມີນະ, ມັນຍັງບໍ່ໄດ້ນະ, ເຈົ້າຍັງບໍ່ໄດ້ເລື່ອງນີ້ນະ, ມັນບໍ່ໄດ້ກໍແປວ່າມັນບໍ່ໄດ້, ຕ້ອງບອກ, ຕ້ອງບອກໃຫ້ເຮັດ, ຕ້ອງບອກໃຫ້ທຳ, ຕ້ອງແກ້ໄຂ. ຝາກເຖິງພະອົງ ທັງສອງພະອົງນັ້ນແຫຼະ, ທັງອ້າຍທັງນ້ອງນັ້ນ, ຝາກເຖິງ ທັງສະຖາບັນລາຊະວົງ ລາຊາຫົງຂາວ ຕ້ອງຂະຫຍາຍມວນຊົນໄວໆ. ຢ່າໃຫ້ເຂົາມາແຊກແຊງ, ຢ່າໃຫ້ເຂົາໄປຫຼົງທາງນັ້ນອີກ. ໃຫ້ເຂົາຟັງ, ໃຫ້ເຂົາເຊື່ອ. ຕ່າງປະເທດເຂົາສະໜັບສະໜູນຢູ່ແລ້ວ, ຄັນເຮົາເຄື່ອນໄຫວນະ, ມີມວນຊົນນະ. ຄົນທົ່ວໂລກມີຮອດ 2 ລ້ານ, ເຈົ້າໄປຫາເອົາຈັກ 30,000 ຄົນນີ້ກໍຍັງໄດ້. ຄົນໜຸ່ມຄົນສາວໃນອາເມລິກາເຂົາກໍພ້ອມແລ້ວຢາກຊ່ອຍນະ. ໄປຫາເຂົາ, ລົງຫາເຂົາ, ຍໍມືໃສ່ເຂົາ. ເຂົາຊິປະຕິເສດເຮົາໄດ້ຈັ່ງໃດ? ຕ່າງປະເທດເຂົາກໍບໍ່ປະຕິເສດ, ຄົນລາວກໍບໍ່ປະຕິເສດ, ແຕ່ເຈົ້າເອງນະຂີ້ຄຸຍ. ນັ່ງເຕເມຢູ່ ໃຜຊິຊ່ອຍເຈົ້າ? ຢາກໄດ້ການເມືອງ, ການເມືອງກໍຕ້ອງຫາສຽງ, ຢາກເປັນຜູ້ນຳກໍຕ້ອງເຄື່ອນໄຫວ. ແມ່ນບໍ່? ພະເຈົ້າຟ້າງຸ່ມເພິ່ນກໍຍັງເຄື່ອນໄຫວ. ພຸ້ນ ໄຫຼແພລ່ອງນ້ຳໄປຂະເໝນພຸ້ນ, ໄປຊອກເອົາທີ່ໝັ້ນຂະເໝນພຸ້ນມາ, ກັບຄືນມາເອົາບ້ານເອົາເມືອງ. ອັນນີ້ຄືກັນ, ຕ້ອງເຄື່ອນໄຫວໄປປະເທດນັ້ນປະເທດນີ້. ບ່ອນໃດມີເຈົ້າໄປເບິດ. ແມ້ແຕ່ປະເທດໄທກໍຕ້ອງໄປ. ສັດຕູຂອງລາວແດງ, ສັດຕູຂອງອັນລາຊະວົງກໍແມ່ນສັດຕູລາວແດງນັ້ນແຫຼ້ວ. ແມ່ນ. ຄັນເພິ່ນຮູ້ວ່າແມ່ນລາວແດງເປັນສັດຕູ, ເພິ່ນກໍຕ້ອງເຄື່ອນໄຫວເພື່ອຕໍ່ຕ້ານສັດຕູ. ບໍ່ແມ່ນບໍ? ຊິມາຢັບຢັ້ງກັນໄວ້ແນວໃດ? ເວົ້າຍາມໃດກໍວ່າບ້ານເຮົາບໍ່ເປັນປະຊາທິປະໄຕ, ເຮົາຕ້ອງຮັກແພງກັນ. ແລະ ການຮັກແພງກັນກໍຕ້ອງເຄື່ອນໄຫວ, ສື່ສານ, ເຟສບຸກເຂົາກໍເປີດໄວ້ຢູ່, ອິນເຕີເນັດເຂົາກໍເປີດໄວ້ຢູ່, ອີຫຍັງກໍເຮັດໄດ້ເບິດ. ເຈົ້າຊິມິດໄດ້ບໍ່? ເຊັກເກິນໜຶ່ງກໍມິດບໍ່ໄດ້. ການເຄື່ອນໄຫວທາງດ້ານການເມືອງການນານີ້ຕ້ອງໄດ້ປາກ, ຕ້ອງໄດ້ເວົ້າ, ຕ້ອງໄດ້ສື່ສານ. Communication, information ເຫັນບໍ່? ແຄມເປນ ທັງເປີດ ແລະ ທັງປິດ ມີທັງສອງດ້ານ. ນີ້ ພີ່ນ້ອງມົ້ງເຂົາກໍຕຽມຊິຊ່ອຍຢູ່, ພີ່ນ້ອງລາວກໍຕຽມຊິຊ່ອຍຢູ່. ເຖິງປານໃດເພິ່ນຊິເຮັດ, ຄົນລາວໃນປະເທດກໍຖ້າຢູ່. ຄັນເຮົາໂທໄປເພິ່ນວ່າ ເຈົ້າຊິວ່າເພິ່ນບໍ່ເຮັດບໍ? ເພິ່ນວ່າ ຊິວ່າບໍ່ໄດ້ເຮັດບໍ? ວ່າຊັ້ນ. ເພິ່ນຕອບຂ້າພະເຈົ້າ, ບໍ່ແມ່ນເພິ່ນດອກ. ເຈົ້າບົວວົງຕອບຂ້າພະເຈົ້ານັ້ນ. ເຈົ້າທອງຕອບຂ້າພະເຈົ້າແບບນີ້ນະ. ແຕ່ເຈົ້ານ້ອຍບໍ່ໄດ້ຕອບດອກ, ເພິ່ນບໍ່ໄດ້ເຄີຍຕອບຫຍັງດອກ. ຂ້າພະເຈົ້າໄດ້ຍິນອີກຄຳໜຶ່ງເດີ, ຖາມສະເດັດແນວໜຶ່ງນະ, ເພິ່ນຕອບຂ້າ